ສະບາຍດີ, ລາວຊື່ ບຸນທະສັກ ຈັນດາລາ, ຜູ້ຫຼິ້ນກອງຫຼັງທີມຊາດລາວ. ການພົບກັບມຽນມາ ເຮົາກະມີຄວາມຜິດພາດບາງຢ່າງ ແລ້ວກະອ້າຍນ້ອງກະຊ່ວຍກັນໄດ້ຫຼາຍຂຶ້ນ ແລ້ວກໍສາມາດໃຫ້ເຮົາເກັບໜຶ່ງແຕ້ມໄດ້. ໃນນັດດັ່ງກ່າວ ເຖິງວ່າຮູບເກມເຮົາຊິບໍ່ສູ້ເຂົາເຈົ້າເນາະ, ແຕ່ເຮົາກະມີຄວາມສາມັກຄີ, ອ້າຍນ້ອງທຸກຄົນຊ່ວຍກັນ ເພື່ອໃຫ້ມີຄວາມກະຕືລືລົ້ນ ແລະ ເກັບໜຶ່ງຄະແນນໄດ້. ຖືວ່າອ້າຍນ້ອງຊ່ວຍກັນໄດ້ດີແຫຼະ, ເພາະວ່າທຸກຄົນກະຮັກສາຕຳແໜ່ງໃຜຕຳແໜ່ງມັນໄດ້ດີ ແລ້ວກະຮັບຄວາມຮັບຜິດຊອບຂອງຕຳແໜ່ງຕົວເອງໄດ້ຢ່າງສົມບູນແບບ. ເຂົາເຈົ້າມີຄວາມແຂງແກ່ນ ແລ້ວກະມີຄວາມກະຫາຍ ແລ້ວກະມີຄວາມໄວ, ພະລະກຳລັງດີ. ເຮົາເອົາປະສົບການນັ້ນໆໄປພັດທະນາເພື່ອແກ້ໄຂ ເພື່ອນັດເຮົາຊິເຈີຟີລິບປິນ ເພາະວ່າເຮົາຕ້ອງການເຂົ້າຮອບເນາະ ເພື່ອເກັບສາມແຕ້ມຕໍ່ໆໄປ. ສຳລັບນ້ອງນີ້ເລີ່ມຕົ້ນຫຼິ້ນບານເຕະແຕ່ອາຍຸປະມານ 7 ປີນະ, ແຕ່ເລີ່ມຈາກເຕະທີມໂຮງຮຽນ ອີ່ຫຍັງ ອາຄາເດມີຫຍັງຕ່າງໆ. ສະໂມສອນແລກໆແມ່ນເຮົາຊ້ອມຢູ່ໂຮງຮຽນ KNC ນະ, ເພາະວ່າເຮົາເຂົ້າຢູ່ KNC ແລ້ວກະສະໂມສອນແລກໆກະເຂົ້າມາເຕະສະໂມສອນຊ້າງນ້ອຍເລີຍ. ເພື່ອຂໍຝາກແຟນບານ ອ້າຍນ້ອງທຸກຄົນ ຫຼືວ່າຊາວລາວທຸກຄົນ ຝາກຊົມຝາກເຊຍພວກເຮົາແດ່, ພວກເຮົາຊິເຮັດໃຫ້ດີທີ່ສຸດ ແລ້ວກະເອົາສາມແຕ້ມຝາກພວກທ່ານ. ສະບາຍດີ, ນ້ອງຊື່ວ່າ ພົງສະຫວັນ ບັນດາກອນ, ມາຈາກສະໂມສອນ TB ບໍ່ແກ້ວ. ຈຸດດີຂອງເຂົາແມ່ນມີຄວາມແຂງແກ່ງ, ມີຄວາມໄວ, ໂຍນບານຫຼັງຫຼາຍດີ. ຮູ້ສຶກວ່າທີມຂອງເຮົາມີຄວາມສາມັກຄີກັນຫຼາຍ, ແລ່ນຊ່ວຍກັນດີ, ອັດກຸ່ມດີ. ຈຸດທີ່ເຮັດໃຫ້ເຮົາສາມາດສະເໝີເຂົາໄດ້ແມ່ນ ພວກເຮົາທຸກຄົນຊ່ວຍກັນຫຼິ້ນເກມຮັບ, ຊ່ວຍກັນແລ່ນ, ຊ່ວຍກັນໄລ່ບານໃນຕຳແໜ່ງຂອງຕົວເອງໄດ້ດີ. ໄດ້ປະສົບການຫຼາຍຢ່າງເນາະ, ດ້ານການຢືນຕຳແໜ່ງ. ເປົ້າໝາຍນີ້ ນັດຕໍ່ໄປກະພວກເຮົາຢາກເກັບສາມແຕ້ມເນາະ ເພື່ອລຸ້ນເຂົ້າຮອບຕໍ່ໄປ. ນ້ອງເລີ່ມເຕະບານແຕ່ອາຍຸ 7 ປີເນາະ, ຈົນເລີ່ມຫຼິ້ນໃຫ້ກັບສະໂມສອນ TB ບໍ່ແກ້ວປັດຈຸບັນ. ຮູ້ສຶກດີໃຈເນາະທີ່ໄດ້ຕິດທີມຊາດອີກຄັ້ງ. ສຸດທ້າຍຝາກແຟນບານທາງປະເທດລາວເນາະ, ຝາກຊົມຝາກເຊຍພວກເຮົາທາງໄລຟ໌ສົດ. ຂອບໃຈ.